ໃນກອງປະຊຸມຄະນະຊີ້ນຳລະດັບຊາດຄັ້ງທີ 5 ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ປີ 2025 ເປັນວຽກງານໜຶ່ງທີ່ຈະສະໜອງຂໍ້ມູນອັນສຳຄັນໃຫ້ແກ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ກໍຄືແຜນງົບປະມານແຫ່ງລັດ ໃນໄລຍະແຕ່ນີ້ຫາປີ 2030. ຜົນຂອງການສຳຫຼວດຄັ້ງນີ້ຈະນຳໃຊ້ເຂົ້າໃນການຄາດຄະເນຈຳນວນພົນລະເມືອງຂອງປະເທດເຮົາໃນ 30 ຫາ 40 ປີຕໍ່ໜ້າ ຈົນຮອດປີ 2055 ຫາປີ 2065. ໃນວັນທີ 30 ເມສາ 2025 ໃນກອງປະຊຸມຄະນະຊີ້ນຳລະດັບຊາດຄັ້ງທີ 5 ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ປີ 2025 ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ທັງເປັນປະທານຄະນະຊີ້ນຳລະດັບຊາດ, ມີຮອງລັດຖະມົນຕີ, ຫົວໜ້າກົມ, ຮອງກົມແບບເຊິ່ງໜ້າ ແລະ ອອນລາຍ. ກອງປະຊຸມຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນ ເພາະເປັນການລາຍງານຜົນສຳເລັດເບື້ອງຕົ້ນຂອງການສຳຫຼວດທີ່ໃຫຍ່ທີ່ສຸດຂອງປະເທດ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດປີ 2025 ເປັນວຽກງານໜຶ່ງທີ່ສຳຄັນທີ່ສຸດ, ເຊິ່ງຈະສະໜອງຂໍ້ມູນອັນສຳຄັນໃຫ້ແກ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ກໍຄືແຜນງົບປະມານແຫ່ງລັດ ໃນໄລຍະແຕ່ນີ້ຫາປີ 2030. ຜົນຂອງການສຳຫຼວດຄັ້ງນີ້ຈະນຳໃຊ້ເຂົ້າໃນການຄາດຄະເນຈຳນວນພົນລະເມືອງຂອງປະເທດເຮົາໃນ 30 ຫາ 40 ປີຕໍ່ໜ້າ ຈົນຮອດປີ 2055 ຫາ 2065. ການສຳຫຼວດຄັ້ງນີ້ເປັນຄັ້ງທຳອິດທີ່ມີການເກັບກຳຂໍ້ມູນຂ່າວສານດ້ານພູມສາດ ແລະ ຈັບຈຸດທີ່ຕັ້ງຕຶກອາຄານ ເພື່ອເປັນຂໍ້ມູນແບ່ງເຂດສຳຫຼວດ, ເປັນບ່ອນອີງໃຫ້ແກ່ນັກເດີນສຳຫຼວດລົງເກັບກຳຂໍ້ມູນການສຳຫຼວດຄັ້ງນີ້, ເຊິ່ງໄດ້ໃຊ້ນັກເດີນສຳຫຼວດ ແລະ ນັກກວດກາທັງໝົດ 12,000 ກວ່າຄົນ. ພິເສດແມ່ນການສຳຫຼວດຄັ້ງນີ້ເປັນຄັ້ງທຳອິດທີ່ໄດ້ຈັດຕັ້ງປະຕິບັດ ໂດຍມີລະບົບເກັບກຳຂໍ້ມູນທີ່ນຳໃຊ້ເຄື່ອງມືແຄັບປີ້ດິຈິຕອນ, ນຳໃຊ້ເວລາ 8 ອາທິດ ແລະ ລັດຖະບານໄດ້ອະນຸມັດງົບປະມານເຖິງ 60 ສ່ວນຮ້ອຍ ເພື່ອນຳໃຊ້ເຂົ້າໃນການສຳຫຼວດ. ສ່ວນອີກ 40 ສ່ວນຮ້ອຍແມ່ນການປະກອບສ່ວນທາງດ້ານວິຊາການທຶນຮອນຈາກຈີນ ແລະ ບັນດາອົງການຈັດຕັ້ງສາກົນຄູ່ຮ່ວມພັດທະນາ ໂດຍຜ່ານອົງການສະຫະປະຊາຊາດກອງທຶນສຳລັບປະຊາກອນ. ກອງປະຊຸມຄັ້ງນີ້ໄດ້ຮັບຟັງການລາຍງານກ່ຽວກັບການສະຫຼຸບຕີລາຄາຜົນສຳເລັດອັນພົ້ນເດັ່ນຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025. ລາຍງານຜົນເບື້ອງຕົ້ນຂອງການສຳຫຼວດ, ເຊິ່ງກວມເອົາບາງຕົວເລກຕົ້ນຕໍເທົ່ານັ້ນ ຄື ຈຳນວນພົນລະເມືອງລາວທັງໝົດໃນປີ 2025. ໃນນັ້ນແຍກໃຫ້ເຫັນຈຳນວນເພດຍິງ ແລະ ເພດຊາຍ, ຈຳນວນພົນລະເມືອງແບ່ງຕາມແຂວງ, ແບ່ງຕາມໝວດອາຍຸ, ອັດຕາການຂະຫຍາຍຕົວຂອງພົນລະເມືອງໃນລະດັບຊາດ ແລະ ລະດັບແຂວງ, ຕົວເລກກ່ຽວກັບຈຳນວນທີ່ຢູ່ອາໄສ ແລະ ຈຳນວນຄົວເຮືອນ, ຂະໜາດສະເລ່ຍຂອງຄົວເຮືອນ. ສ່ວນຜົນການສຳຫຼວດກ່ຽວກັບສະພາບການຈະເລີນພັນ, ການເສຍຊີວິດ, ການຍົກຍ້າຍຂອງພົນລະເມືອງ, ການສຶກສາ, ການຮູ້ໜັງສື, ພົນລະເມືອງພິການ, ກຳລັງແຮງງານ ແລະ ການເຮັດວຽກ, ການມີວຽກເຮັດງານທຳ, ລາຍລະອຽດກ່ຽວກັບຄຸນລັກສະນະທີ່ຢູ່ອາໄສ ແມ່ນທາງຫ້ອງການສຳຫຼວດຂັ້ນສູນກາງ ແລະ ຄະນະຊ່ຽວຊານຍັງສືບຕໍ່ເຮັດໃຫ້ສຳເລັດ. ພ້ອມນັ້ນກໍຈະໄດ້ຕີລາຄາດ້ານດີ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ ແລະ ແຜນວຽກຈຸດສຸມທີ່ຈະໄດ້ຈັດຕັ້ງປະຕິບັດໃນຕໍ່ໜ້າ, ລວມທັງວຽກງານສະຫຼຸບຜົນງານ ແລະ ການນຳສະເໜີຂໍການຍ້ອງຍໍ ແລະ ຊົມເຊີຍ. ພ້ອມກັນນີ້, ທ່ານປະທານກອງປະຊຸມໄດ້ເນັ້ນໃຫ້ເອົາໃຈໃສ່ໃນການປຶກສາຫາລືຕໍ່ກັບຜົນເບື້ອງຕົ້ນຂອງການສຳຫຼວດຄັ້ງນີ້, ຈິງໃຈແລກປ່ຽນເພື່ອຄວາມເປັນເອກະພາບ ແລະ ເປັນບ່ອນອີງໃຫ້ແກ່ຫ້ອງການສຳຫຼວດຂັ້ນສູນກາງ ກໍຄື ສູນສະຖິຕິແຫ່ງຊາດ, ສືບຕໍ່ຈັດຕັ້ງປະຕິບັດການວິເຄາະວິໄຈ ແລະ ສ້າງບົດລາຍງານຜົນຂອງການສຳຫຼວດຄັ້ງນີ້ ເພື່ອເຜີຍແຜ່ ແລະ ນຳໃຊ້ເຂົ້າໃນການວາງແຜນນະໂຍບາຍ ແລະ ວຽກງານອື່ນໆທີ່ກ່ຽວຂ້ອງຂອງພາກລັດ ແລະ ເອກະຊົນ ແລະ ສັງຄົມທັງພາຍໃນ ແລະ ຕ່າງປະເທດຕາມແຜນການທີ່ໄດ້ວາງໄວ້.